ກະສະບາຍດີທ່ານຜູ້ຊົມ, ວັນຊາດທີ 2 ທັນວາ ຂອງ ສປປ ລາວ ຄົບຮອບ 50 ປີ ກະເຫັນໄດ້ວ່າຜ່ານພົ້ນໄປຈົບລົງຢ່າງຍິ່ງໃຫຍ່ອະລັງການ, ໄດ້ມີການເດີນຂະບວນສວນສະໜາມຢູ່ທີ່ເດີ່ນສະໜາມຫຼວງນະຄອນຫຼວງວຽງຈັນ. ນອກຈາກນັ້ນໃນຄ່ຳຄືນກໍໄດ້ມີການຈູດພລຸ ບິນໂດຣນໄຟແສງສີຢ່າງຈົບງາມ ແລະ ຍິ່ງໃຫຍ່. ມາເບິ່ງວ່າມີບັນດາຜູ້ນຳປະເທດໃດແດ່ທີ່ໄດ້ສົ່ງສານອວຍພອນແດ່ວັນຊາດທີ 2 ທັນວາ ສປປ ລາວ ຄົບຮອບ 50 ປີ. ບໍ່ວ່າຈະເປັນປະເທດນ້ອຍ, ປະເທດໃຫຍ່, ປະເທດມະຫາອຳນາດ, ລ້ວນແລ້ວແຕ່ກໍໄດ້ມີການສົ່ງສານອວຍພອນວັນຊາດ. ເຮົາມາເບິ່ງວ່າມີຜູ້ນຳປະເທດໃດແດ່. ໜຶ່ງ, ຜູ້ນຳຈາກສະຫະລັດອາເມລິກາ, ສານຊົມເຊີຍ ແລະ ອວຍພອນບັນດາຜູ້ນຳຈາກຫຼາຍປະເທດທົ່ວໂລກ, ແມ່ນວ່າໄດ້ສົ່ງສານອວຍພອນ ແລະ ສານຊົມເຊີຍເນື່ອງໃນໂອກາດວັນຊາດລາວຄົບຮອບ 50 ປີ, ໂດຍສະເພາະແມ່ນສານອວຍພອນຈາກທ່ານ ໂດນັລ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ, ເຖິງທ່ານ ທອງລຸນ ສີສຸລິດ ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ຮັບສານອວຍພອນຈາກທ່ານ ໂດນັລ ເຈ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ ເນື່ອງໃນໂອກາດວັນຊາດ ກໍຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ເນື່ອງໃນສານໄດ້ລະບຸວ່າ ໃນນາມລັດຖະບານ ແລະ ປະຊາຊົນສະຫະລັດອາເມລິກາ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈມາຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດວັນຊາດຂອງທ່ານ. ຂີດໝາຍອັນສຳຄັນນີ້ເປັນໂອກາດເພື່ອຍົກຍ້ອງຄວາມເຂັ້ມແຂງ, ອົດທົນ, ຄວາມສາມັກຄີເປັນປຶກແຜ່ນ ແລະ ຄວາມມານະພະຍາຍາມອັນແຮງກ້າຂອງປະຊາຊົນລາວ. ໂອກາດດັ່ງກ່າວຍັງໄດ້ສະທ້ອນເຖິງການພົວພັນທີ່ກຳລັງເຕີບໂຕລະຫວ່າງສອງປະເທດຂອງພວກເຮົາ. ຂ້າພະເຈົ້າຂໍອວຍພອນໃຫ້ທ່ານສະເຫຼີມສະຫຼອງດ້ວຍຄວາມມ່ວນຊື່ນ ແລະ ອະນາຄົດຈົ່ງເຕັມໄປດ້ວຍຄວາມສຳເລັດ ແລະ ຄວາມຈະເລີນຮຸ່ງເຮືອງ. ນີ້ແມ່ນເປັນສານອວຍພອນຈາກທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ. ເຈົ້າມາເບິ່ງອີກຜູ້ນຳໂລກອີກຜູ້ໜຶ່ງ ນັ້ນກໍຄືທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ສົ່ງສານອວຍພອນວັນຊາດ ສປປ ລາວ ຄົບຮອບ 50 ປີ. ວັນທີ 2 ທັນວາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ຮັບສານອວຍພອນຈາກທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ເນື່ອງໃນສານໄດ້ລະບຸວ່າ, ຂ້າພະເຈົ້າຂໍສົ່ງຄຳຊົມເຊີຍອັນອົບອຸ່ນມາຍັງທ່ານ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ຕະຫຼອດໄລຍະເວລາ 50 ປີຜ່ານມາ, ລາວໄດ້ບັນລຸຜົນງານອັນສຳຄັນໃນການພັດທະນາເສດຖະກິດສັງຄົມ, ເຊິ່ງຖືຍອມຮັບການເຄົາລົບນັບຖືເປັນຢ່າງດີຈາກວົງຄະນະຍາດສາກົນ. ການພົວພັນລາວ-ຣັດເຊຍ ໄດ້ຮັບການເສີມຂະຫຍາຍຢ່າງຫ້າວຫັນ ບົນເນື້ອໃນຈິດໃຈແຫ່ງການເປັນຄູ່ຮ່ວມມືຍຸດທະສາດ, ເຊິ່ງຖືກຄ້ຳຄືນ, ຢ້ຳຄືນ, ຢ້ຳເຕີມຢ່າງເຕັມສ່ວນ ໂດຍການປຶກສາຫາລືຂອງພວກເຮົາ ໃນເດືອນກໍລະກົດທີ່ຜ່ານມາ ທີ່ນະຄອນຫຼວງມົສໂກ. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມພະຍາຍາມຮ່ວມກັນ, ພວກເຮົາຈະສືບຕໍ່ທຸກວິທີທາງທີ່ເປັນໄປໄດ້ ເພື່ອເສີມຂະຫຍາຍການຮ່ວມມືຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດໃນຫຼາຍຂົງເຂດ ແລະ ການຮ່ວມມືອັນສ້າງສັນຢູ່ໃນວຽກງານສາກົນ, ລວມທັງເວທີປຶກສາຫາລືລະຫວ່າງຣັດເຊຍ-ອາຊຽນ. ສິ່ງທີ່ກ່າວມານີ້ໄດ້ຕອບສະໜອງຕໍ່ຜົນປະໂຫຍດອັນເປັນພື້ນຖານຂອງປະຊາຊົນຂອງພວກເຮົາຢ່າງບໍ່ຕ້ອງສົງໄສ ແລະ ເອື້ອອຳນວຍໃຫ້ແກ່ການສ້າງຄວາມເຂັ້ມແຂງທາງດ້ານຄວາມໝັ້ນຄົງ ແລະ ສະຖຽນລະພາບໃນພາກພື້ນອາຊີປາຊີຟິກ. ຂ້າພະເຈົ້າຂໍອວຍພອນໄຊມາຍັງທ່ານ ຈົ່ງມີສຸຂະພາບແຂງແຮງ ແລະ ປະສົບຜົນສຳເລັດ. ປະຊາຊົນລາວຜູ້ຮັກຊາດທຸກທົ່ວໜ້າ ຈົ່ງມີຄວາມຜາສຸກ ແລະ ຄວາມວັດທະນາຖາວອນ. ເຈົ້າ, ນີ້ຖືວ່າເປັນສານຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ເຈົ້າ, ບັດນີ້ເຮົາກະມາເບິ່ງສານອວຍພອນຈາກທ່ານ ນິໂຄລັສ ມາດູໂຣ ໂມຣອສ ປະທານາທິບໍດີແຫ່ງສາທາລະນະລັດ ໂບຊີວາຣຽມ ເວເນຊູເອວາ ວັນທີ 2 ທັນວາ 2025 ທີ່ຜ່ານມານີ້. ທ່ານ ນິໂຄລັສ ມາດູໂຣສ ປະທານາທິບໍດີແຫ່ງສາທາລະນະລັດ ໂບລີວາຣຽສ ເວເນຊູເອລາ ໄດ້ສົ່ງສານອວຍພອນເຖິງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເນື່ອງໃນສານໄດ້ລະບຸວ່າ ໃນນາມຂອງປະຊາຊົນ ແລະ ລັດຖະບານແຫ່ງສາທາລະນະລັດ ໂບລີວາຣຽສ ເວເນຊູເອລາ ທັງໃນນາມສ່ວນຕົວ, ຂ້າພະເຈົ້າຂໍຖືເປັນກຽດຢ່າງຍິ່ງໃຫຍ່ ສົ່ງຄຳເວົ້າຢ່າງຈິງໃຈ ເພື່ອສະແດງເຖິງຄວາມຊົມເຊີຍໃນໂອກາດຄົບຮອບ 50 ປີແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂ້າພະເຈົ້າຂໍຖືໂອກາດອັນດີນີ້ ຂໍສະແດງຄວາມໝາຍໝັ້ນ ແລະ ເຈດຕະນາລົມ ເພື່ອຮັດແໜ້ນມິດຕະພາບ ແລະ ການພົວພັນຮ່ວມມືກັບລັດຖະບານລາວເຂົ້າສູ່ລວງເລິກ, ເພື່ອນຳເອົາຄວາມສົມບູນພູນສຸກຂອງປະຊາຊົນທັງສອງຊາດພວກເຮົາ ໃຫ້ຍິ່ງໃຫຍ່ກວ່າເກົ່າ ແລະ ປູກຝັງຄົນລຸ້ນໃໝ່ໃນອະນາຄົດ ໃຫ້ມີເຈດຈຳນົງສຳນຶກຄຸນຄ່າແຫ່ງຄວາມຮັກຊາດ, ເພື່ອໃຫ້ເຂົາເຈົ້າເປັນແຮງຜັກດັນ ໃນການປົກປັກປົກປ້ອງພື້ນແຜ່ນດິນອັນມີກຽດສັກສີ ແລະ ຊາຍແດນອັນແສນຮັກຂອງຕົນ ແລະ ເຫັນໄດ້ເຖິງຄວາມຈະເລີນຮຸ່ງເຮືອງ, ຄວາມເຂັ້ມແຂງ, ຄວາມສາມັກຄີເປັນອັນໜຶ່ງອັນດຽວ, ຄວາມອຸດົມສົມບູນ ແລະ ສັນຕິພາບ. ຂ້າພະເຈົ້າຂໍອວຍພອນໃຫ້ທ່ານ ແລະ ປະຊາຊົນລາວ ຈົ່ງມີຄວາມສຸກ ແລະ ຄວາມສົມບູນພູນສຸກ. ຕໍ່ມາແມ່ນສານອວຍພອນຈາກທ່ານ ມາຣິເມຍ ໄຊມອນ ຜູ້ສຳເລັດລາຊະການແຫ່ງການາດາ. ວັນທີ 2 ທັນວາ 2025 ທີ່ຜ່ານມານີ້, ທ່ານ ມາຣິເມຍ ໄຊມອນ ຜູ້ສຳເລັດລາຊະການແຫ່ງການາດາ ໄດ້ສົ່ງສານອວຍພອນເຖິງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດສະເຫຼີມສະຫຼອງວັນຄົບຮອບ 50 ປີແຫ່ງການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເນື່ອງໃນສານໄດ້ລະບຸວ່າ, ໃນນາມປະຊາຊົນການາດາ, ຂ້າພະເຈົ້າຂໍສະແດງຄວາມຍິນດີຢ່າງອົບອຸ່ນ ແລະ ດ້ວຍຄວາມຈິງໃຈ ມາຍັງທ່ານ ແລະ ປະຊາຊົນລາວທຸກທົ່ວໜ້າ ໃນຂະນະທີ່ພວກທ່ານກຳລັງສະເຫຼີມສະຫຼອງວັນຊາດຄົບຮອບ 50 ປີແຫ່ງການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດອັນເປັນປະຫວັດສາດນີ້ ສະແດງໃຫ້ເຫັນເຖິງຄວາມມານະອົດທົນ, ຄວາມສາມັກຄີເປັນປຶກແຜ່ນ ແລະ ຄວາມກ້າວໜ້າຢ່າງບໍ່ຢຸດຢັ້ງຂອງປະຊາຊົນລາວ ນັບຕັ້ງແຕ່ປີ 1975 ເປັນຕົ້ນມາ. ຂ້າພະເຈົ້າຂໍອວຍພອນອັນປະເສີດມາຍັງທ່ານ, ຈົ່ງມີສັນຕິພາບອັນຍາວນານ, ຄວາມຈະເລີນຮຸ່ງເຮືອງ ແລະ ຄວາມສົມບູນພູນສຸກ ແກ່ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສານຊົມເຊີຍຈາກທ່ານ ເຣຊິບ ໄຕຢິບ ແອໂຣອັນ ປະທານາທິບໍດີແຫ່ງ ສ ຕຸລະກີ. ໃນວັນທີ 2 ທັນວາ 2025 ທີ່ນະຄອນຫຼວງວຽງຈັນ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບສານສະແດງຄວາມຊົມເຊີຍຈາກທ່ານ ເຣຊິບ ໄຕຢິບ ເອໂຕອັນ ແຫ່ງສາທາລະນະລັດຕຸລະກີ ທີ່ນະຄອນຫຼວງອັງກາຣາ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເນື່ອງໃນຂອງສານໄດ້ລະບຸວ່າ, ຕາງໜ້າໃຫ້ປະເທດຂອງຂ້າພະເຈົ້າ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງຈິງໃຈມາຍັງທ່ານ ແລະ ປະຊາຊົນລາວ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂ້າພະເຈົ້າຫວັງຢ່າງຍິ່ງວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີຢູ່ແລ້ວລະຫວ່າງສອງປະເທດ ຈະໄດ້ຮັບການຮັດແໜ້ນຍິ່ງຂຶ້ນ ເພື່ອຜົນປະໂຫຍດຂອງປະຊາຊົນຂອງພວກເຮົາໃນຕໍ່ໜ້າ. ໃນໂອກາດນີ້ ອີກເທື່ອໜຶ່ງ ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ຂໍໃຫ້ປະຊາຊົນລາວເພື່ອນມິດຈົ່ງມີຄວາມສົມບູນພູນສຸກ ແລະ ຄວາມຈະເລີນຮຸ່ງເຮືອງ. ແລະ ຕໍ່ມາມາເບິ່ງສານຊົມເຊີຍຈາກສົມເດັດມະຫາບໍວອນທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ໃນວັນທີ 25 ພະຈິກ 2025 ທີ່ຜ່ານມາທີ່ນະຄອນຫຼວງວຽງຈັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບສານສະແດງຄວາມຊົມເຊີຍຈາກທ່ານສົມເດັດມະຫາບໍວອນທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ທີ່ນະຄອນພະນົມເປັນ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ເນື້ອໃນຂອງສານໄດ້ລະບຸວ່າ ຕາງໜ້າລັດຖະບານ ແລະ ປະຊາຊົນກຳປູເຈຍ, ຂ້າພະເຈົ້າມີຄວາມປີຕິຍິນດີ ສະແດງຄວາມຊົມເຊີຍອັນອົບອຸ່ນ ແລະ ອວຍພອນໄຊອັນປະເສີດມາຍັງທ່ານ, ລັດຖະບານ ແລະ ປະຊາຊົນເພື່ອນມິດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນຊາດຄົບຮອບ 50 ປີ. ຂໍອວຍພອນໄຊອັນປະເສີດມາຍັງທ່ານ ຈົ່ງມີສຸຂະພາບສົມບູນ ແລະ ປະສົບຜົນສຳເລັດໃນພາລະກິດອັນສູງສົ່ງຂອງທ່ານ. ເຈົ້າ ນີ້ຖືວ່າເປັນແຫຼ່ງຂໍ້ມູນຈາກທາງປະເທດລາວ. ແອດມິນເຊື່ອໝັ້ນວ່າຍັງຄົງຍັງມີອີກຫຼາຍໆປະເທດທີ່ຍັງຄົງສົ່ງສານອວຍພອນມາຍັງ ສປປ ລາວ ເຈົ້າ.